ເນາະ. ນີ້ແຫຼະ ນ້ອງຫຼ້າກໍບໍ່ ຂາຕັ້ງກ້ອງພີ່ນ້ອງ ລືມຢູ່ອັນໂຮງງານເນາະ ໂຮງງານນ້ຳພຸ້ນແຫຼະ ບ່ອນເຮັດວຽກ ເອົາໄປປະຢູ່ພຸ້ນ ລະລືມບໍ່ໄດ້ເອົາມາ ໃຊ້ມືຈັບເອົາພີ່ນ້ອງເອີຍ. ກໍບໍ່ໄດ້ເຂົ້າກ້ອງນຳທາງພໍ່ດອກເນາະ ມີແຕ່ຊິມອບເງິນໃຫ້ກັບທາງພໍ່ເລີຍກໍໄດ້ເນາະ. ກໍຄືທາງແມ່ອ້ອຍເພິ່ນວ່າໃຫ້ທາງພໍ່ນຳເດີ ໃຫ້ທາງພໍ່ 500,000 ພີ່ນ້ອງເອີຍ. ຂອບໃຈຫຼາຍເດີແມ່ເດີ. ກໍຢູ່ໃນຫັ້ນເບິດແລ້ວເນາະ. ໂດຍ. ເພິ່ນໃຫ້ທາງພໍ່ 500,000 ວ່າ ສົ່ງກຳລັງໃຈໃຫ້ກັບທາງພໍ່ວ່າ ແລ່ນວຽກ ເຮັດວຽກເຮັດງານ ເພິ່ນວ່າພໍໄດ້ຊື້ນ້ຳຊື້ໃນ ເພິ່ນວ່າ. ເອົາ ພີ່ນ້ອງເນາະ ໂດຍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມາພົບມາພໍ້ກັບທາງນ້ອງຫຼ້າອີກເດີເນາະ. ມາຢູ່ທີ່ເຮືອນນ້ອງຖ້ວຍທອງເພິ່ນ ພີ່ນ້ອງເອີຍເນາະ. ຄລິບນີ້ກະເປັນຄລິບຕໍ່ທີ່ທາງບ່າວຈິດເພິ່ນໄດ້ຊື້ຊາຍກັບປູນເດີພີ່ນ້ອງເດີເນາະ. ກໍຄືມື້ນັ້ນນ້ອງຫຼ້າໄດ້ຈັບກ້ອງຖ່າຍເນາະ ຖ່າຍຊັອດພີ່ນ້ອງເອີຍ. ຕັ້ງເປັນຊັອດເດັດເລັກໆນ້ອຍໆ ພີ່ນ້ອງເອີຍເນາະ ທີ່ທາງອ້າຍເພິ່ນເອົາປູນມາ ແລ້ວກະຊາຍເນາະ. ຊາຍເພິ່ນກໍມາຖອກພີ່ນ້ອງເອີຍ ແຕ່ການນ້ອງຫຼ້າຈັບຖ່າຍເລັກໆນ້ອຍໆເນາະ ເຮັດເປັນຊັອດເດັດພີ່ນ້ອງເອີຍ. ເອົາ ດຽວກໍມື້ນີ້ເນາະພີ່ນ້ອງເນາະ ເລື່ອງທາງກໍບໍ່ໄດ້ອອກໄປເຮັດໄດ້ພີ່ນ້ອງເອີຍມື້ນີ້ ເພາະວ່າມີທາງຄົນເສຍຊີວິດນະພີ່ນ້ອງເນາະ. ທາງທີມງານນ້ອງຫຼ້າ ຫຼືວ່າກະໄດ້ຢຸດໂຈະພີ່ນ້ອງເອີຍ ເພາະວ່າມີຄົນຕາຍໃນບ້ານນີ້ ເລີຍບໍ່ໄດ້ເຮັດທາງພີ່ນ້ອງເນາະ. ມື້ນີ້ເພິ່ນວ່າເພິ່ນມັງຄະລຳວ່າຊັ້ນ ແລ້ວເພິ່ນບໍ່ເຮັດເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ. ແລ້ວກະເລື່ອງທາງປະຕູໂຂງບ້ານເຮົາພີ່ນ້ອງເອີຍ ກະມີງົບມີຫຍັງເຂົ້າມາຕື່ມແລ້ວເນາະ. ກໍຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ໄດ້ໂອນເງິນມາໃຫ້ທາງນ້ອງຫຼ້າອີກແລ້ວພີ່ນ້ອງເນາະ. ນ້ອງຫຼ້າກໍມາຖອນອອກມາຮຽບຮ້ອຍແລ້ວຫຼ້າພີ່ນ້ອງເອີຍ. ຖອນແລ້ວກໍຊິມອບໃຫ້ທາງພໍ່ ແຕ່ກະເບິ່ງຊົງນີ້ຈັກເພິ່ນຊິໄດ້ໄປບໍ່ໄດ້ໄປເນາະພີ່ນ້ອງເນາະ. ໄປຊື້ຊີແພັກມື້ນີ້ກໍໄດ້ ເບິ່ງຊົງຄືຊິບໍ່ໄດ້ໄປດອກພີ່ນ້ອງເອີຍ ເພາະວ່າທາງບ້ານຍັງຄາວຽກຄົນເສຍຊີວິດເນາະ. ເພາະວ່າທາງເພິ່ນຍັງອັນຄາພີ່ນ້ອງເອີຍ ເລີຍຄືຊິແມ່ນບໍ່ໄດ້ເຂົ້າໄປຊື້ດອກມື້ນີ້. ມີແຕ່ວ່າເນາະ ຈັ່ງໃດກໍເອົາເງິນອອກມາແລ້ວກໍຊິເອົາມອບເງິນໃຫ້ກັບທາງພໍ່ພີ່ນ້ອງເອີຍເນາະ. ໃຫ້ທາງພໍ່ເພິ່ນເກັບມ້ຽນເນາະ ຫຼືວ່າອັນ ຖ້າເຖົ້າແກ່ໃນໂຮມເພິ່ນວ່າງໆມື້ໃດກະທາງພໍ່ເພິ່ນຊວນເພິ່ນລົງໄປເອົາອີກເນາະ. ກໍຄືທາງແມ່ອ້ອຍກັບແມ່ນາງພີ່ນ້ອງເອີຍເນາະ ເພິ່ນໄດ້ຝາກເຂົ້າມາຈຳນວນນັ້ນ 3 ລ້ານພີ່ນ້ອງເອີຍເນາະ 3 ລ້ານ 5 ແສນພີ່ນ້ອງເອີຍ. ແລ້ວກະເພິ່ນວ່າ ທາງແມ່ອ້ອຍເພິ່ນວ່າໃຫ້ທາງພໍ່ອັນ 500,000 ກີບເນາະ ໃຫ້ທາງພໍ່ອີກ 500,000 ພີ່ນ້ອງເອີຍ ໃຫ້ເປັນກຳລັງໃຈທາງພໍ່ສູ້ວຽກຕໍ່ໆໄປເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ທາງນ້ອງຫຼ້າກໍຂໍຂອບອົກຂອບໃຈທາງແມ່ອ້ອຍກັບແມ່ນາງຫຼາຍໆເດີເນາະ ທີ່ຊ່ວຍເຫຼືອສ້າງສາເນາະ ພັດທະນາບ້ານນ້ອງຫຼ້າພີ່ນ້ອງເອີຍເນາະ. ຖືວ່າຊ່ວຍມີໃຈບຸນໃຈສັດທາພີ່ນ້ອງເອີຍເນາະ ທີ່ຊ່ວຍສ້າງວັດປະຕູໂຂງພີ່ນ້ອງເອີຍ ວັດສີບຸນເຮືອງ ບ້ານໂພນສະຫວ່າງເນາະ ເມືອງອຸທຸມພອນ ແຂວງສະຫວັນນະເຂດພີ່ນ້ອງເອີຍເນາະ. ເຮົາຈັ່ງໃດກໍຂໍຂອບອົກຂອບໃຈຫຼາຍໆທາງແມ່ເນາະ. ຈັ່ງໃດກໍຂໍໃຫ້ທາງແມ່ອ້ອຍກັບແມ່ນາງເນາະ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ຂໍໃຫ້ແມ່ໄດ້ມີແຕ່ຄວາມສຸກຄວາມຈະເລີນນະແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເນາະພີ່ນ້ອງເນາະ. ເອົາ ສາທຸພີ່ນ້ອງເອີຍ. ໄປ ບັດນີ້ດຽວພີ່ນ້ອງເອີຍ ເຂົ້າໄປທັກທາຍທາງພໍ່ກ່ອນເນາະ. ແຕ່ວ່າທາງເຮືອນນ້ອງຖ້ວຍທອງກໍຍັງທັນໄດ້ລົງມືເຮັດເທື່ອພີ່ນ້ອງເອີຍເນາະ. ເລີຍກໍຊິເອົາເງິນໃນຈຳນວນນີ້ກໍເຂົ້າໄປມອບໃຫ້ທາງພໍ່ກ່ອນເນາະ. ໄປ ດຽວໄປຖາມໄຖ່ເລື່ອງວຽກເລື່ອງງານຂອງພໍ່ກ່ອນພີ່ນ້ອງເອີຍ. ເປັນຈັ່ງໃດ ເພິ່ນຊິໄດ້ໄປເອົາບໍ່ມື້ນີ້ເນາະ ຊິແພັກ ຫຼືວ່າບໍ່ໄດ້ໄປ ຈັ່ງໃດກໍ ອັນນີ້ກໍບໍ່ຮູ້ຄືກັນພີ່ນ້ອງເອີຍ. ໄປ ໄປ ດຽວໄປເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍເນາະ ດຽວມາຖາມໄຖ່ທາງພໍ່ກ່ອນ. ພຸ້ນນະ ເຫັນເພິ່ນຍ່າງທະລີທະລີຢູ່ພີ່ນ້ອງເອີຍ. ໂອ້ ເຈັບມາກ ກອກດິນຊາຍເນາະ ບັກງອງແງງເຮັດແລ້ວພີ່ນ້ອງ. ງອງແງງກໍຄືໝານ້ອງຫຼ້ານີ້ແຫຼະພີ່ນ້ອງເອີຍ ໝາໃນເຮືອນນີ້ແຫຼະ ກັບໝູຜູ້ຊ່ວຍບໍ່ ມາດຸດ. ໂອ້ຍ ດຽວຕອນແລກໃຫ້ນ້ອງຖ້ວຍທອງເພິ່ນຫາກັ້ນໄວ້ກ່ອນພີ່ນ້ອງເອີຍ ບໍ່ໄດ້ດອກແນວນີ້. ມາດຸດແຕ່ເຊົ້າພຸ້ນພີ່ນ້ອງເອີຍ ໝູຜູ້ຊ່ວຍຊ່າງພຸດເພິ່ນເນາະ. ໄປ ນີ້ກໍໄດ້ ປູນນີ້ຈັກສອບພໍ່ ຮອດບໍ່ 20? 15 ສອບ. 15 ບໍ່? ໂດຍ. ປູນ 15 ສອບພີ່ນ້ອງເອີຍເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ຈັ່ງໃດເລື່ອງວຽກນ້ອງຖ້ວຍທອງເພິ່ນ ເຮືອນນ້ອງຖ້ວຍທອງ? ກໍວ່າມື້ອື່ນຊິລົງ ໃຫ້ລົງມືແບ່ງກັນເຮັດ. ມື້ອື່ນບໍ່? ໂດຍ. ແບ່ງກັນເທ ສອງສາມຄົນເທກໍໄດ້ຕົວນີ້. ໂດຍ. ນັ້ນ ເທໄປນຳ. ຊິແບ່ງທີມງານອອກມາເຮັດມາເທ. ໂດຍ. ຄັນເທນີ້ຊິເອົາປະມານໃດ? ລຸກມາເບິ່ງທາງນີ້ກ່ອນ. ກໍປະມານແມັດໜຶ່ງ ເທປະມານແມັດໜຶ່ງ. ຂ້າງນີ້ກໍເທບໍ່? ເທ ເທອອກມາ. ເອົາມາຂ້າງນີ້ບໍ່ເທນະ? ໂດຍ. ເທຕັ້ງແຕ່ອັນເສົາໂຕບ່ອນຄັນໄດບໍ່? ອອກມາພີ້. ປີນຄັນໄດແລ້ວ. ອອກມາພີ້ເນາະ. ແມ່ນ ອອກເຮືອນແລ້ວ. ຄືວ່າຊິເທກັນເປື້ອນນະ ສົມມຸດຊິໄດ້ເກາະເຮືອນຄອກເຮືອນຄົວມາ ບໍ່ໄດ້ເກາະບໍ່ຂ້າງນີ້? ໄດ້ເກາະ ເກາະແຫຼະ. ຮະ? ເກາະແຫຼະ ຖ້າມີເງິນມີຄຳ ແຕ່ວ່າເຮົາເທໄປຊະກ່ອນ. ເທຖ້າ ບໍ່ເນາະ ສົມມຸດວ່າເຂົາບໍ່ຢາກເທກໍຢ້ານເປືອກປູນເປືອກຢາກເທແຕ່ທາງໜ້າ. ເຮົາລາງເທື່ອອະນາຄົດຕໍ່ໄປຍັງຊິໄດ້ເກາະຢູ່ເດ້. ຮະ? ທາສີໄປຢ້ານເປື້ອນມັນຫຍັງ ສອບຊິເກາະກໍບໍ່ງ່າຍ. ຊອກໄດ້ນະ ບໍ່ເປັນຫຍັງຊະເນາະ ມີແຕ່ເທໄປຊະກ່ອນ. ເທກະວ່າກະບໍ່ເອົາກວ້າງປານໃດ ເອົາພໍປະມານ ບໍ່ໃຫ້ອັນຂີ້ຕົມກະເດັນເຂົ້າມາລະພໍ. ໂດຍ ເອົາຈັກ 60 ເຊັນກັນ. ສົມມຸດວ່າມີງົບມີຫຍັງກະລາງເທື່ອເຮົາ ອະນາຄົດຕໍ່ໄປເດ້ຊະ ເຄື່ອງຫຼາຍ. ລາງເທື່ອອະນາຄົດຕໍ່ໄປໄດ້ເກາະຄືເຮືອນນ້ອງຫຼ້າເດ້ຊະ ກະໄດ້ເທອີກກັນເປື້ອນປານນັ້ນ ຄັນບໍ່ໄດ້ເກາະອອກໄປເດ້. ມັນໄດ້ເທສອງຮອບ ມັນໄດ້ຖົມຖິ້ມແລ້ວ. ໂນ ມັນກໍ ໂຢ ມັນກໍໄດ້ຖົມຖິ້ມມາແລ້ວເນາະ. ຖ້າວ່າໄດ້ເກາະອອກໄປກໍໄດ້ ໃນເຮືອນກໍຍັງບໍ່ແລ້ວເນາະ. ຄັນເທກໍເອົາປະມານຈັກ 50 ເຊັນກໍວິດ ແຕ່ວ່າຂີ້ຕົມ ວິດບໍ່? ນະ ໜ້າຈະວິດຢູ່. 50 ຫຼືວ່າ 60 60 ນີ້ແຫຼະ 60 ເຊັນ ຫຼາຍສຸດພຸ້ນແຫຼະ. ໂຕມັນຢາກຖາວອນກໍມີແຕ່ທາງໜ້ານີ້ແຫຼະນີ້ ເທກໍເອົາກວ້າງໆແດ່. ເອົາເທບາງໆເອົາ. ເທບາງໆໄປກໍໄດ້ ບໍ່ໃຫ້ມັນຂີ້ດິນຂຶ້ນຝາເຮືອນລະຢາ. ພໍກັນຂີ້ຕົມ ເທກໍປະມານ 4 ເຊັນຫຼື 5 ເຊັນ ເອົາບາງໆກໍໄດ້ ເພາະວ່າບໍ່ໃຫ້ຂີ້ຕົມຂຶ້ນ ເພາະມັນຈະເທຖາວອນກໍໄປແລ້ວ ທາງໜ້າພີ້ແຫຼະ. ເພາະວ່າທາງໜ້າມັນໄດ້ລະເດ້ເນາະ ແບບດຽວກັບເຮືອນນ້ອງຫຼ້າລະ ເທອອກກ່ອນແຫຼະເນາະ. ຄືແຕ່ທາງນີ້ແຫຼະ ແຕ່ທາງນີ້ກໍຍັງບໍ່ແນ່ ຍັງຄິດວ່າຈະເກາະຄືນ້ອງຫຼ້ານະ. ທາງນີ້ກໍມີສູດເກາະຄືກັນ ສູດເກາະ ເກາະກະເທີບອອກມາ. ເກາະກະເທີບ ເທີບອອກມາ ມາກ່ອນ ຍັງເທບາດດຽວຕົວນີ້. ມັນຈະເທຖາວອນມີແຕ່ທາງໜ້າກັບຂ້າງຫຼັງພຸ້ນ ຄັນເທກັນເປື້ອນກະ ຄັນເທແບບສະເພາະອັນຢ້ານຂີ້ຕົມກະເດັນໃສ່ເຮືອນກະ ເພື່ອຊິໄດ້ເກາະຫຍັງກະເທເອົາໄປບາງໆກໍໄດ້ ຂ້າງນີ້ກໍຄືກັນ ເອົາໄວ້ນັ້ນແຫຼະເນາະ. ເອົາ ອັນນີ້ກໍເປັນງົບ ເປັນມາ ທີ່ວ່າປູນກັບຊາຍນີ້ພີ່ນ້ອງ ມາກັບທາງຊ່ອງບ່າວຈິດເພິ່ນເດີເນາະ ເປັນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຫຼືວ່າທາງເຖົ້າແມ່ພີ່ນ້ອງເອີຍ ເຖົ້າແມ່ທີ່ເຄີຍຊ່ວຍເຫຼືອເຮືອນນ້ອງຖ້ວຍທອງ ແລ້ວກະເຮືອນນ້ອງຫຼ້າກະເພິ່ນ ເອົາ ແຕ່ກະເພິ່ນບໍ່ໄດ້ບົ່ງບອກຊື່ພີ່ນ້ອງເອີຍເນາະ ມີແຕ່ວ່າທາງຜູ້ຫຼັກຜູ້ໃຫຍ່ໃຈດີເພິ່ນພີ່ນ້ອງເອີຍ ເພິ່ນກະເຄີຍຊ່ວຍເຫຼືອນ້ອງຫຼ້າຕະຫຼອດມາເນາະ. ທາງນັ້ນກໍໄດ້ ທາງລູກຫຼານກໍບໍ່ໄດ້ລືມບຸນຄຸນດອກພີ່ນ້ອງເອີຍເນາະ ຍັງຄິດຮອດຄິດເຖິງຄືເກົ່າເນາະ. ເອົາ ຈັ່ງໃດກໍເນາະ ດຽວຫາບ່ອນນັ່ງກ່ອນພໍ່ເນາະ ມື້ນີ້ມີເລື່ອງຊິເວົ້ານຳ ແລ້ວກໍເລື່ອງຊິພົກຊິແພັກ ເລື່ອງໂຄງຫຼັງຄາເຮົານີ້ແຫຼະ ເອີຍ ໂຄງຫຼັງຄາແມ່ນແຫຼະເນາະ ເລື່ອງອັນມຸງໂຄງຫຼັງຄາວັດສີບຸນເຮືອງນີ້ແຫຼະພີ່ນ້ອງເອີຍ. ດຽວຊິມອບເງິນໃຫ້ກັບທາງພໍ່ກ່ອນພີ່ນ້ອງເອີຍເນາະ ວ່າເພິ່ນຊິໄດ້ໄປບໍ່ມື້ນີ້ ຫຼືວ່າຈັ່ງໃດເນາະ. ຈະໄດ້ເຂົ້າໄປຊື້ບໍ່ ຫຼືວ່າທາງເຖົ້າແກ່ນາຍໂພມັນຄາວຽກຄາຫຍັງ ບໍ່ຈັກເນາະ. ເຂົາວ່າບໍ່ໄດ້ໄປກໍຊິມອບໃຫ້ກັບທາງພໍ່ນີ້ແຫຼະພີ່ນ້ອງເອີຍ ເອົາໄວ້ເນາະ ເກັບໄວ້ ຖ້າວ່າງໆມື້ໃດກໍຄ່ອຍລົງໄປເອົາ. ຫາມຸມນັ່ງໄວ້ເນາະ ຂ້ອຍຮ້ອນແດດເດ້ ນັ່ງຕາກແດດ. ໂອ້ ນັ່ງພຸ້ນເຈົ້າ ບໍ່ຄືມື້ນັ້ນເດ້ເນາະ ມື້ນັ້ນລະອາກາດຍັງເຢັນໆ ພີ່ນ້ອງ ມື້ນີ້ມັນແດດເດ້. ສອງສາມມື້ນີ້ເອົ້າແລ້ວພີ່ນ້ອງເອີຍເນາະ ຮ້ອນແຕ່ເຊົ້າເລີຍ ຮ້ອນ ຮ້ອນຜິດປົກກະຕິ. ອັນນີ້ກໍໃບໄມ້ກໍຈົນບໍ່ຕີງນະ ຊຶມຢູ່ພີ່ນ້ອງ ຂະໜາດວ່າຍັງເຊົ້າຢູ່ເດ້. ແລງວານນີ້ມີຝົນຜອຍລົງໜ້ອຍໜຶ່ງ. ວານນີ້ຝົນຕົກບໍ່? ໂດຍ. ຕົກກໍບໍ່ຮອດແຖວເຮົາ. ພີ່ນ້ອງເອີຍເນາະ ເອົາຊະ ດຽວມາເຂົ້າເລື່ອງເຮົາກ່ອນເນາະ. ກໍບໍ່ໄດ້ເວົ້າຫຼາຍຢ່າງພີ່ນ້ອງເອີຍເນາະ ມີແຕ່ເວົ້າເລື່ອງລາວທີ່ມັນສຳຄັນເລີຍເນາະ. ນ້ອງຫຼ້າ ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງພໍ່ເອີຍ ໄດ້ອັນສົ່ງເງິນເຂົ້າມາຕື່ມ ຊື້ຊີແພັກເຂົ້າມຸງອັນຫຼັງຄາວັດບ້ານໂພນສະຫວ່າງເຮົາ ຫຼືວ່າບ້ານສີບຸນເຮືອງ ເພິ່ນໄດ້ສົ່ງເງິນມາໃຫ້ປະມານ 3 ລ້ານ ພີ່ນ້ອງ 3 ລ້ານ 5 ແສນເນາະ 3 ລ້ານ 5 ແສນ ພີ່ນ້ອງເອີຍ. ດຽວເນາະ ນີ້ແຫຼະ ນ້ອງຫຼ້າກໍບໍ່ ຂາຕັ້ງກ້ອງພີ່ນ້ອງ ລືມຢູ່ອັນໂຮງງານເນາະ ໂຮງງານນ້ຳພຸ້ນແຫຼະ ບ່ອນເຮັດວຽກ ເອົາໄປປະຢູ່ພຸ້ນ ລະລືມ ບໍ່ໄດ້ເອົາມາ ໃຊ້ມືຈັບເອົາພີ່ນ້ອງເອີຍ. ກໍບໍ່ໄດ້ເຂົ້າກ້ອງນຳທາງພໍ່ດອກເນາະ ມີແຕ່ຊິມອບເງິນໃຫ້ກັບທາງພໍ່ເລີຍກໍໄດ້ເນາະ. ເອົາ ກໍຄືທາງແມ່ອ້ອຍເພິ່ນວ່າໃຫ້ທາງພໍ່ນຳເດີ ໃຫ້ທາງພໍ່ 5 ແສນ ພີ່ນ້ອງເອີຍ. ຂອບໃຈຫຼາຍເດີແມ່ເດີ. ກໍຢູ່ໃນຫັ້ນເບິດແລ້ວເນາະ. ໂດຍ. ເພິ່ນໃຫ້ທາງພໍ່ 5 ແສນ ວ່າສົ່ງກຳລັງໃຈໃຫ້ກັບທາງພໍ່ວ່າ ແລ່ນວຽກ ເຮັດວຽກເຮັດງານ ເພິ່ນວ່າພໍໄດ້ຊື້ນ້ຳຊື້ໃນ ເພິ່ນວ່າເນາະ. ນີ້ກໍເພິ່ນມອບເງິນໃຫ້ກັບ ສົ່ງເງິນມາໃຫ້ກັບທາງນ້ອງຫຼ້າ ຊື້ເປັນຊີແພັກເນາະ. ເພິ່ນບໍ່ໄດ້ໃຫ້ເປັນເງິນເປັນຄຳ ໃຫ້ເປັນແຜ່ນຊີແພັກເຂົ້າໄປອັນ ເປັນຊີແພັກເລີຍ ຄືເກົ່າເນາະ ຄືເກົ່າ ໃຫ້ເປັນແຜ່ນຊີແພັກ ແລ້ວກໍເຂົ້າໄປອັນຖວາຍເຂົ້າວັດຄືເກົ່າເນາະ. ໂດຍ. ເພິ່ນຝາກມາ 3 ລ້ານເນາະ. 3 ລ້ານນີ້ກໍຊິໄດ້ຈັກແຜ່ນ ສ່ຳຄືເກົ່າບໍ່? ໄດ້ 200 ຄືເກົ່າ ແລ້ວກໍຄ່າລົດຄ່າລາງກ່ອນເດ້. ຄ່າລົດ ໄດ້ 200 ແຜ່ນ ຄ່າລົດຄ່າລາງ ແລ້ວກໍນ້ຳໝອກນ້ຳມັນອີກແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍໄດ້ ກໍວ່າຊິໄດ້ລົງໄປບໍ່ມື້ນີ້? ມື້ນີ້ບໍ່ໄດ້ລົງດອກມື້ນີ້ ເພາະວ່າທາງເຖົ້າແກ່ໃນໂຮມເພິ່ນກໍຄາບຸນແຈກ ບຸນແຈກ ແລ້ວກໍມີຄົນຕາຍອີກ ມີຄົນຕາຍໃນບ້ານ ກໍໃກ້ວັດນັ້ນແຫຼະ. ເປັນທາງເຂົ້າວັດນະ ທາງເຂົ້າວັດສີບຸນເຮືອງນີ້. ໂດຍ ມີຄົນຕາຍ ມີຄົນເສຍຊີວິດເນາະ ແລ້ວກໍທາງເຖົ້າແກ່ໃນໂຮມເພິ່ນກໍອີກຢ່າງກໍຄາບຸນແຈກເນາະ ເຮັດບຸນແຈກອີກ ພີ່ນ້ອງເອີຍ. ຄາທັງສອງຢ່າງເລີຍ ເພາະວ່າຕ້ອງໄດ້ໄປຊິສົ່ງສະການແດ່ ໄປຄາແດ່ ບຸນແດ່ ທາງນັ້ນກໍເຮັດບຸນ ທາງນີ້ກໍສົ່ງສະການເນາະ ທາງນີ້ກໍຂໍຫໍ່ເຂົ້າຕົ້ມ. ມື້ອື່ນພຸ້ນບຸນ ຊິເປັນ ມື້ອື່ນກໍຊິບໍ່ໄດ້ລົງ ຊິເປັນມື້ຮືຈັ່ງຊິໄດ້ລົງ. ມື້ຮືບໍ່? ໂດຍ ເປັນມື້ວັນອາທິດ ເປັນມື້ວັນອາທິດ ວັນອາທິດເນາະ. ມື້ນີ້ເປັນວັນຫຍັງກໍ ວັນສຸກເນາະ ວັນເສົາ ວັນອາທິດ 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 ພີ່ນ້ອງເອີຍເນາະ. ຊິໄດ້ລົງໄປຊິເນາະ ລົງໄປຊື້ຊີແພັກເນາະ. ແລ້ວກໍຊຸມເຮົາກໍມື້ນີ້ ທາງພໍ່ນີ້ກໍຖືກຮັບຜິດຊອບທາງແດ່ມື້ອື່ນ. ມື້ນີ້ບໍ່ໄດ້ເຮັດ ບໍ່ເຮັດ ລົງເຮັດວານນີ້ ແບບໂຈະຄົນຕາຍແລ້ວໄປຖືກສົ່ງສະການກ່ອນ. ສົ່ງສະການແລ້ວ ມັນກໍສວຍແລ້ວ ເລື່ອນໆໄປເປັນມື້ໃໝ່. ມີແຕ່ວ່າມື້ໃໝ່ເນາະ. ໂດຍ ມື້ໃໝ່ຈັ່ງລົງມືເຮັດ ມື້ອື່ນເນາະ. ມື້ອື່ນ ມື້ອື່ນໄດ້ເຮັດທາງແດ່ ກໍມັນຊິບໍ່ໄດ້ໄປຫັ້ນນະ. ພໍດີເຖົ້າແກ່ເພິ່ນກໍຄາບຸນແຈກແດ່. ໂດຍ ເອົາ ພີ່ນ້ອງເອີຍເນາະ ເປັນມື້ ມື້ຈຶ່ງລົງໄປເອົາ. ເອົາຊະ ພີ່ນ້ອງເອີຍເນາະ ໂອເຄ ອັນນີ້ກໍສາຍແລ້ວລະເນາະ. ທາງເຮົາກໍຊິພາໄປວຽກແດ່ພີ່ນ້ອງເອີຍ ກໍອອກໄປອັນໂຮງງານພຸ້ນແຫຼະ ທາສີໃຫ້ເພິ່ນ. ອອກໄປທາສີໃຫ້ເພິ່ນພີ່ນ້ອງເອີຍ. ທາງນັ້ນເພິ່ນກໍຊິບໍ່ຖືກດອກ ມັນໄກແດ່ເນາະ. ບໍ່ ມັນໄກ ໄກບ່ອນແດ່. ມັນໄກບ່ອນແດ່ ແລ້ວເພິ່ນກໍເຮັດໄດ້ ຄຳວ່າມັນໃກ້ນີ້ກໍຊິບໍ່ໄດ້ເດ້ພີ່ນ້ອງເອີຍ. ມັນໄກ ມັນໄກກັບບ່ອນຜູ້ເສຍຊີວິດເນາະ. ທາງນັ້ນກໍ ສ່ຳບ້ານນ້ອຍກັບບ້ານໃຫຍ່ແຫຼະ. ບ້ານນ້ອຍກັບບ້ານໃຫຍ່ພີ່ນ້ອງ ມັນເປັນຄົນລະບ້ານລະເນາະ. ກໍເປັນຄົນລະບ້ານແລ້ວ. ເອົາ ຈັ່ງໃດກໍເນາະ ອັນນີ້ກໍເປັນເງິນຂອງທາງແມ່ອ້ອຍກັບແມ່ນາງເດີພໍ່ເດີ. ໂດຍ. ບໍ່ແມ່ນແຕ່ວ່າແມ່ອ້ອຍເພິ່ນຜູ້ດຽວພີ່ນ້ອງເອີຍ. ທ ທັງສອງທ່ານ ຫຼືວ່າທາງແມ່ອ້ອຍກັບແມ່ນາງເພິ່ນ ເພິ່ນຮ່ວມຈິດຮ່ວມໃຈກັນເນາະ ໂດຍ ເກັບເງິນໂຮມຊື້ຊີແພັກເຂົ້າມາຊ່ອຍວັດສີບຸນເຮືອງບ້ານເຮົານີ້ແຫຼະເນາະ. ເພິ່ນກະເຮັດວຽກເຮັດງານຄືກັນກັບເຮົານີ້ແຫຼະ ເພິ່ນກະໄດ້ ພີ່ນ້ອງເອີຍ. ຖືວ່າເພິ່ນກັບເຮົາກະຖືວ່າມີບຸນວາສະໜາແຫຼະເນາະ ໄດ້ຊ່ອຍກັນສ້າງປະຕູໂຂງ ພີ່ນ້ອງເອີຍ. ນີ້ກໍຖືວ່າເພິ່ນເອີ້ນວ່າຢູ່ດີມີແຮງເນາະ ຈັ່ງວ່າໄດ້ຊ່ອຍ ພາກັນຊ່ອຍສ້າງວັດ ພີ່ນ້ອງເອີຍ. ເອົາ ຈັ່ງໃດກະດຽວໃຫ້ທາງພໍ່ເນາະ ມີຫຍັງກັບຢາກເວົ້າກັບທາງແມ່ອ້ອຍກັບແມ່ນາງເພິ່ນເນາະ ກະເຊີນເວົ້າໄດ້ເລີຍເນາະ. ທາງພໍ່ເອງກະບໍ່ມີຫຍັງຫຼາຍຈະເວົ້ານຳແມ່ອ້ອຍກັບແມ່ນາງ ເຂົາມີແຕ່ຂໍຂອບບຸນຂອບຄຸນນຳແມ່ອ້ອຍຫຼາຍໆເດີ ແມ່ອ້ອຍແມ່ນາງຫຼາຍໆເດີ ທີ່ໄດ້ຮ່ວມຈິດຮ່ວມໃຈກັນມາສ້າງທຳບຸນໃນຄັ້ງນີ້ ທີ່ຊື້ຊີແພັກເປັນຈຳນວນເງິນ 3 ລ້ານກີບ. ຂໍໃຫ້ແມ່ອ້ອຍກັບແມ່ນາງນີ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ເອີ້ນວ່າເງິນຄຳແກ້ວກໍໃຫ້ໄຫຼມາຄືນ້ຳແກ່ງເດີແມ່ເດີ ຢ່າໄດ້ບົກກັນແຫ້ງຄືນ້ຳໃນທະເລ ເຫັນຈະທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດກໍໃຫ້ໄຫຼມາ ເງິນໂດລາກໍໃຫ້ໄຫຼເຂົ້າໃນກະເປົາຈົນລົ້ນອັ່ງ ໄປຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ. ສາທຸ ພີ່ນ້ອງເນາະ. ເອົາຊະເນາະ ໂອເຄ ພີ່ນ້ອງເອີຍ ເງິນ 500,000 ກະຢູ່ໃນຫັ້ນນັ້ນແຫຼະເນາະ. ໂດຍ ນ້ອງຫຼ້າກໍບໍ່ໄດ້ນັບໃຫ້ໄດ້ ພີ່ນ້ອງເອີຍເນາະ. ໂດຍ ມີແຕ່ວ່າໃຫ້ທາງພໍ່ເພິ່ນນັບເອົາເອງເນາະ. ຄົບແລ້ວແຫຼະ. ກໍຢູ່ດອກເນາະ ອັນນີ້ກໍແລກມາຈາກຮ້ານໃດ໋ ພີ່ນ້ອງເອີຍເນາະ. ໂດຍ ຖອນມາຈາກຮ້ານໃໝ່ໆ ເອົາມານຳນ້ອງຫຼ້າ ນ້ອງຫຼ້າກໍຖອນມາກໍເອົາມາໃຫ້ພໍ່ເລີຍ. ນັບຄິດວ່າບໍ່ຄົບກໍພໍ່ຈົກສົງໄສໄປຊື້ ບໍ່ຄົບກໍທາງພໍ່ຮັບຜິດຊອບເອງ ພີ່ນ້ອງ. ໂດຍ ມອບໃຫ້ຮອດມືເດີບາດນີ້. ໂດຍ ຄັນບໍ່ຄົບກໍເຈົ້າເຮັດເສຍເນາະ. ໂດຍ ເອົາຊະ ພີ່ນ້ອງເອີຍເນາະ ໂອເຄ ໂອເຄ ບັດນີ້ເນາະ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄປກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າເນາະ ສະບາຍດີ ສະບາຍດີ ພີ່ນ້ອງ ບາຍບາຍ.